ໂອ້ ຍ່າງໄດ້ແລ້ວບັດນີ້. ໂອ້ຍ ເນາະ ພີ່ນ້ອງເອີຍ. ເອົາ ມື້ນີ້ກໍຖືວ່າໄດ້ຮັບແຕ່ຂ່າວດີມື້ນີ້ ພີ່ນ້ອງເນາະ. ມາຢ້ຽມມາຢາມ. ຕອນບໍ່ສະບາຍ ແມ່ບໍ່ໄດ້ເຮັດກິນຢູ່ ເຮັດກິນຢູ່ນອກ. ພໍເຊົາແລ້ວ ແມ່ກໍເຮັດກິນຢູ່ນີ້. ຄັບ ຕົວນີ້ທີ່ວ່າເງິນເຈົ້າຢືມມານັ້ນ 10 ລ້ານກີບນັ້ນ ຍັງບໍ່ທັນໄດ້ຈ່າຍບໍ່ ຫຼືວ່າຈ່າຍນຳແດ່? ຕອນນັ້ນໃຫ້ເອື້ອຍ ໄປຢູ່ໃຫ້ເອື້ອຍຈັບເງິນ. ໃຫ້ເອື້ອຍຈັບເງິນ ແຕ່ວ່າມັນກໍເປັນເງິນເຈົ້າ ແລ້ວກໍເງິນອອກເງິນເຂົ້າ ແລ້ວກໍເຮົາກໍຮັບຮູ້ນຳກັນຢູ່ ແຕ່ວ່າອ້າຍຢາກຮູ້ແຄ່ວ່າເຈົ້າໄດ້ໃຊ້ໜີ້ນຳຢູ່ບໍ່ຫັ້ນນາ ຕອນນີ້ນະ. ໂອ້ ຍ່າງໄດ້ແລ້ວບັດນີ້. ໂອ້ຍ ເນາະ ພີ່ນ້ອງເອີຍ. ເອົາ ມື້ນີ້ກໍຖືວ່າໄດ້ຮັບແຕ່ຂ່າວດີມື້ນີ້ ພີ່ນ້ອງເນາະ. ມາຢ້ຽມມາຢາມທາງນ້ອງອອຍກໍຍ່າງໄດ້ແລ້ວບັດນີ້ເນາະ. ໂອ້ ເນາະ ເອົາ ລ່າສຸດກີ້ນີ້ກໍທາງນ້ອງຄຳບີກໍດີຂຶ້ນຫຼາຍ ພີ່ນ້ອງ ແລ້ວກໍທາງນ້ອງສາຍພອນກໍດີຂຶ້ນຫຼາຍເນາະ ແລ້ວກໍຊິກັບບ້ານແຫຼະ ມາທາງນີ້ກໍຍ່າງໄດ້ແລ້ວບັດນີ້ເນາະ. ໂອ້ຍ ດີໃຈນຳເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ກໍຖືວ່າໄລຍະໜຶ່ງແລ້ວ ທາງອັນບໍ່ຊຽງບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ຕັ້ງແຕ່ນອນຢູ່ໃນນັ້ນພຸ້ນແຫຼະພີ່ນ້ອງເອີຍເນາະ. ຄັນຊິເວົ້າກໍມາຕອນນີ້ກໍຍ່າງໄດ້ແລ້ວ. ແຕ່ເຫິງແລ້ວບໍ່ນ້ອງ? ໂດຍ ຫາກະສອງສາມມື້ນີ້ແຫຼະ. ສອງສາມມື້ນີ້ຫາກໍເລີ່ມຍ່າງເນາະ. ໂດຍ ໂດຍ ເປັນຈັ່ງໃດ ເມື່ອຍຢູ່ບໍ່? ຍັງເມື່ອຍຢູ່. ຍັງເມື່ອຍຢູ່. ເພາະຂາຍັງອັນນັ້ນ. ຍັງປວດແຂ້ງປວດຂາຢູ່ເນາະ. ບັດນີ້ອັນທາງແຜເດ້ຊະນ້ອງ ເປັນຈັ່ງໃດ ແຫ້ງຄັກແລ້ວບໍ່? ແຫ້ງຄັກແລ້ວ. ແຫ້ງຄັກແລ້ວເນາະ. ໂດຍ ໂອ້ ແຕ່ຂ້າງໃນກະເນາະ ຍັງເຈັບໆຢູ່. ໂອ້ຍ ເຊົາຄັກແລ້ວ ສະບາຍດີເນາະ. ອ່ະ ດຽວເປັນຈັ່ງໃດເນາະພີ່ນ້ອງ ໄປຢືນຢູ່ຂ້າງເຮືອນເຈົ້າຫັ້ນຢູ່ກໍໄດ້. ອ່ະ ໄປຢືນຢູ່ພຸ້ນກ່ອນພີ່ນ້ອງ. ເຈົ້າຢູ່ກັບໃຜຊະ? ຢູ່ ດຽວ ແມ່ໄປໄຮ່ລະ. ອ່ະ ຢືນຢູ່ຫັ້ນກ່ອນກໍໄດ້ນ້ອງ ຢູ່ຈຸດເຈຮະ. ຢູ່ເຮືອນເນາະ ຢູ່ອັນນ່າຄົນດຽວ. ແມ່ເຈົ້ານະໄປໄຮ່ຊະບໍ່? ໂດຍ ໄປເສຍຫຍ້າລະ. ໂດຍ ເອົາຊະພີ່ນ້ອງເອີຍ ຂໍອະນຸຍາດເນາະ ດຽວເປັນຈັ່ງໃດແວະຢ້ຽມຢາມຖາມຂ່າວ ເພາະວ່າເປັນອີກເຄສໜຶ່ງ ອັນນີ້ກໍທີ່ທາງເຮົາ ແລ້ວກໍທາງທີມງານມາອັບເດດ ແລ້ວກໍນີ້ແຫຼະພີ່ນ້ອງ ຈົນໄດ້ພານ້ອງເພິ່ນໄປຜ່າຕັດ ແລ້ວກໍທາງບໍ່ຊຽງກໍມີຍອດສົມທົບຈາກທາງເອື້ອຍໃຈດີເພິ່ນຝາກມາ ແລ້ວກໍ 8 ລ້ານກີບເນາະ ແລ້ວກໍມອບໃຫ້ທາງນ້ອງເພິ່ນ ແລ້ວກໍນີ້ແຫຼະບັດນີ້ພີ່ນ້ອງເນາະ. ເອົານ້ອງ ອັນນ່າ ມີແຕ່ນົມກັບຂະໜົມເດີ ມາຝາກ ເພາະວ່າຂອງອ່ອນອາດຈະກິນໄດ້ຢູ່ດອກເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. ມື້ນີ້ກໍແວະມາຢ້ຽມມາຢາມເນາະ ທາງນ້ອງອອຍ. ຫຼາຍຄູ່ຫຼາຍຄົນກໍ ໂອ້ຍ ຢ້ານລືມລະນີ້ພີ່ນ້ອງ ວ່າຊິວ່າເດ້ເນາະ. ເອົາກັບມາເບິ່ງມາແຍງທາງນ້ອງເພິ່ນນຳກັນອີກເນາະພີ່ນ້ອງເນາະ. ຖືວ່າກະຕິດຕາມທາງນ້ອງເພິ່ນກະເນາະ ເພາະວ່າຢູ່ນຳກັນກັບແມ່ກະສອງຄົນ. ເຮືອນຊານລາວກະນີ້ແຫຼະພີ່ນ້ອງ ເທົ່າທີ່ເຫັນນີ້ແຫຼະ. ບັນໄດກະຈັກຊິຫຼຸດແລ້ວຫາເນາະ. ໂດຍ ຄ່ອຍໆລົງ. ຮາວມັນນີ້ແຫຼະນີ້ ບໍ່ຊຽງຈັບ ມັນກໍລົ້ມ ຈັບນະ ຢ້ານມັນຫຼຸດເດ້ມື້ນັ້ນນະ ມັນຢ້ານຄ້າຍໆວ່າຕະປູມັນຄວາຍແຫຼະນະພີ່ນ້ອງ ຊິເວົ້າກັນ. ບໍ່ໄດ້ມີຕຽງບໍ່ເຮືອນເຈົ້າ? ບໍ່ມີຕຽງນັ່ງເນາະ. ໂດຍ. ເອົາ ດຽວຖາມອັນນີ້ກ່ອນ ຕອນນີ້ກິນຢາກິນຫຍັງຢູ່ບໍ່ນ້ອງ ຮັກສາ? ໂດຍ ຍັງກິນຢາຢູ່. ຢາທີ່ທາງແພດໃຫ້ມາຫັ້ນບໍ່? ໂດຍ. ໂອ້ ຍັງ ໜ້ອຍໜຶ່ງ. ກິນຊຸມື້ບໍ່ດຽວນີ້ນະ? ໂດຍ. ກິນເຊົ້າແລງ? ເຊົ້າແລງ ທ່ຽງກໍກິນ. ທ່ຽງກໍກິນເນາະ. ຍັງຫຼາຍເຕີບຢູ່ບໍ່? ຍັງບໍ່ໄດ້ຫຼາຍ ຫາກະຊື້ໃໝ່. ຄືວ່າເຮົາຕ້ອງກິນຢາແກ້ອັກເສບ ກິນລະກິນກ່ຽວກັບຢາແກ້ປວດນຳຕະຫຼອດຫັ້ນແຫຼະເນາະ. ໂດຍ. ແຕ່ວ່າການກິນເຂົ້າກິນນ້ຳເຈົ້າໄດ້ປົກກະຕິແລ້ວບໍ່? ໂດຍປົກກະຕິແລ້ວກິນແຊບ. ກິນແຊບກິນນົວ. ໂດຍ. ຂໍໃຫ້ໄດ້ມີແຕ່ແນວກິນເນາະ. ໂດຍ. ໂອເຄແລ້ວຊະພີ່ນ້ອງເນາະ. ດີແລ້ວ ບາດນີ້ເຊົາຫາຍແລ້ວ ກະຊິໄດ້ເຮັດວຽກເຮັດງານເນາະ ເພິ່ງພາພໍ່ແມ່ເພິ່ງພາໄດ້ ບາດນີ້ສູ້ວຽກສູ້ງານຄືເກົ່າຫັ້ນແຫຼະ ບາດນີ້ທາງນ້ອງເພິ່ນກະ ເພາະວ່າຄວາມເຈັບຄວາມປວດນີ້ກະຫາຍໄປ ເທົ່າກັບ ຄັນຊິເວົ້າກະ ເວລາທີ່ຜ່າຕັດນີ້ເຈັບ ຮູ້ສຶກເຈັບຢູ່ບໍ່ເນາະຕອນນັ້ນນະ? ຕອນເຂົາຜ່າຕັດມັນບໍ່ໄດ້ເຈັບ ເຂົາໃສ່ຢາມຶນ. ໃສ່ຢາມຶນເນາະ. ພໍໝົດຢາມຶນມັນຈຶ່ງເຈັບ. ມັນເຈັບ. ເບິດຢາມຶນແລ້ວກໍຈັ່ງບວດບາດນີ້ເນາະ. ເຈັບແລ້ວເຂົາກໍສັກຢາໃຫ້ແລ້ວບໍ່ເຈັບແລ້ວ. ເອົາ ກໍເທົ່າກັບເຮົາກໍໄດ້ຊີວິດເລີ່ມໃໝ່ອີກເທື່ອໜຶ່ງເນາະ. ໂດຍ. ກະຈາກການທີ່ມີໂລກໄພໄຂ້ໂຕຕິດນີ້ກະຍາກແຫຼະພີ່ນ້ອງ ລຳບາກແຮງເນາະ. ດີແຕ່ວ່າທາງນີ້ແຫຼະ ນ້ອງເພິ່ນກໍກັບມາແຂງແຮງນຳແຫຼະ ດີໃຈນຳເດີນ້ອງເດີ ສູ້ໆ ບາດນີ້ເນາະ. ອາຫານແນວຢູ່ແນວກິນນີ້ປະເພດຂອງເຜັດນີ້ເຈົ້າກໍຍັງກິນໄດ້ຢູ່ບໍ່ດຽວນີ້ກະ? ກິນໜ້ອຍໜຶ່ງ ບໍ່ກິນຫຼາຍ. ກິນໜ້ອຍໜຶ່ງ. ໂດຍ. ບໍ່ໄດ້ກິນຫຼາຍເນາະ. ໂດຍ ມັນບໍ່ໄດ້ເຜັດ. ກິນເຂົ້າເຈົ້າ. ກິນພໍ ແຕ່ວ່າເຂົ້າໜຽວຍັງກິນບໍ່ໄດ້ບໍ່? ບໍ່ໄດ້ກິນ. ຢ້ານ ຍັງບໍ່ໄດ້ກິນ. ແຜນີ້ແຫຼະເນາະ. ໂດຍ. ເພາະວ່າຍັງບໍ່ທັນໄດ້ພໍເດືອນບໍ່ເນາະ ຜ່າຕັດມານີ້ ຍັງເດ້ເນາະ. ໂດຍ. ເຈົ້າໄປຜ່າຕັດນີ້ຊ່ວງປະມານວັນທີເທົ່າໃດເກາະ? ວັນທີ 20 ປາຍບໍ່ ຄືເທົ່າໃດແຫຼະ? 20 ປາຍ ລືມ. ຍັງທັນໄດ້ ແຕ່ວ່າເອົາງ່າຍໆຊະ ຍັງບໍ່ທັນໄດ້ພໍເດືອນຫັ້ນແຫຼະເນາະ. ເວລາເຈັບທ້ອງໄປປ່າຢູ່ພຸ້ນ. ຕອນນີ້ບໍ່? ເຈັບທ້ອງນີ້ແລ່ນເຂົ້າປ່າ. ຂ້ອຍຍ່າງ ຝົນຕົກ. ປ່າໃສນະເນາະ. ຈົນອົດກ່ອນໃຫ້ຢຸດຝົນຈຶ່ງໄປ. ປ່າລົງໄປທາງອັນຫ້ວຍພຸ້ນບໍ່? ໂດຍ ໄປໃກ້ພຸ້ນຢູ່ ສວນພຸ້ນ. ໂອ້ ພີ່ນ້ອງເອີຍ. ຄ່ອຍເດີນ. ຂ້າມໄປທາງເຮືອນນັ້ນ ທາງນ້ອງຈົງພຸ້ນບໍ່? ແມ່ນ. ບັກໄກໆ ພີ່ນ້ອງເອີຍເນາະ. ຖ້າວ່າຍ່ຽວກໍຍ່ຽວໃກ້ໆນີ້ແຫຼະ ແລ້ວວ່າຂີ່ໜຶ່ງຂີ່ ໄກພຸ້ນ. ເຂົ້າຖ່າຍຫ້ອງນ້ຳຫ້ອງໃນຊິ ຄືວ່າສ່ວນຫຼາຍນີ້ຫ້ອງນ້ຳນີ້ຍັງບໍ່ທັນມີເນາະ. ໂດຍ. ມັນກະລຳບາກພີ່ນ້ອງ. ໂອ້ຍ ຍາມຟ້າຝົນຕົກໄປຊີ້ຊ້ຳ ໂອ້ຍ ພີ່ນ້ອງເອີຍ. ເວລາຝົນ ອົດກ່ອນຢຸດ. ອັນຕະລາຍແຫຼະເນາະ. ເນາະ ເອົາ ດີແລ້ວພີ່ນ້ອງເອີຍເນາະ. ອັນພື້ນນີ້ໃຜສະຫາອັນຫຼາຍໆນີ້ນະເນາະ? ແມ່ກັບຂ້ອຍຕອນຍັງບໍ່ໄດ້ເຈັບຫັ້ນ. ຕອນຍັງບໍ່ທັນໄດ້ເຈັບບໍ່? ດົນແລ້ວພື້ນ. ມີແຕ່ພື້ນບໍ່ຢູ່ໃນນີ້ນະ? ມີແຕ່ພື້ນ. ບໍ່ໄດ້ມີເຂົ້າມີຫຍັງບໍ່? ບໍ່. ອັນນັ້ນຫ້ອງຫຍັງຊະອັນນັ້ນນະ? ຫ້ອງຄົວ. ໂອ້ ອັນເຈົ້າຍ່າງໄປປົດສິ້ນອອກໄປຫາ ດຽວໄປເຊີງຊິຍ່າງໄປສ່ອງເບິ່ງກ່ອນ. ເອົາເກັບໄວ້ນີ້. ໂອເຄ ດຽວຍ່າງໄປເບິ່ງຫ້ອງຄົວລາວກ່ອນເນາະ. ນີ້ແຫຼະ ນີ້ຫ້ອງຄົວຢູ່ໃຕ້ຕາລ່າງ ໃຕ້ຖົນ. ຕອນບໍ່ສະບາຍ ແມ່ບໍ່ໄດ້ເຮັດກິນຢູ່ນີ້ ເຮັດກິນຢູ່ນອກ. ພໍເຊົາແລ້ວແມ່ກໍເຮັດກິນຢູ່ນີ້. ພໍນ້ອງຢູ່ໄດ້ລະ. ໜຶ້ງແລ້ວບໍ່ເຂົ້າມື້ນີ້? ບໍ່ໄດ້ໜຶ້ງ. ປ້າ ມັນຄື ເຮັດກິນ ກິນນີ້. ມີແຕ່ກະຕຸກນັ້ນແທ້ນະ ກະຕຸກຫຍັງ ກະຕຸກເຕົ້ານ້ຳບໍ່ນັ້ນນະ? ບໍ່. ເພິ່ນຮ້ອງກະຕຸກຫຍັງອັນນີ້ນະ? ອັນນີ້ນະ ນີ້ ຕຸໄວ້ ຕະກີ້ເຂົາໄວ້ເຂົ້າ. ຮະ? ເຂົາໃສ່ເຂົ້າຕະກີ້. ອັນກະຕຸກອັນນັ້ນໃດ໋. ໂດຍ ໃສ່ເຂົ້າບໍ່ນັ້ນນະ? ບໍ່ແມ່ນໃສ່ນ້ຳບໍ່? ບໍ່. ຫຼາຍແທ້ເນາະ ເປັນຫ້າ ຫົກ ເຈັດອັນ. ພີ່ນ້ອງເອີຍ. ເອົາ ກະເປັນຫ້ອງຄົວເນາະ. ເຈົ້າໜຶ້ງເຂົ້າໜຶ້ງນ້ຳໄດ້ແລ້ວບໍ່? ຊ່ອຍແມ່ໄດ້ແລ້ວບໍ່ຊະເນາະ? ຍັງ. ຍັງເຮັດວຽກໜັກ ຍັງບໍ່ທັນໄດ້ບໍ່? ໂດຍ. ເອື້ອຍວ່າເຮັດ. ເພາະວ່າເຮົາໜຶ່ງມາຜ່າຕັດນີ້ກໍຕ້ອງໃຊ້ເວລາແດ່ແຫຼະເນາະ. ເພາະວ່າເພື່ອແຜ ເພື່ອຊິເຊົາ ເພື່ອຊິນີ້ກໍ ໂອ້ຍ ພີ່ນ້ອງເອີຍ ໜັກເຕີບຢູ່ແຫຼະ. ເບິ່ງກ່ອນ. ດີແລ້ວເນາະ ເຊົາຫາຍແລ້ວກໍ ໄດ້ຫຍັງກິນເຂົ້າກັບເຂົ້າກັບນ້ຳມື້ນີ້ນ້ອງເຈົ້າ? ກິນໝີ່ ຊື້ໝີ່ ຕົ້ມໝີ່ ກິນໝົດແລ້ວ. ອໍ ຕົ້ມໝີ່ຊັ້ນບໍ່? ໂດຍ. ຕົ້ມໝີ່ ຕົ້ມກໍແມ່ນຈຸໝີ່ບໍ່? ໂດຍ ຕົ້ມຢູ່ນີ້ແຫຼະ. ອໍ ສະແດງວ່າເຈົ້າກໍເຮັດຢູ່ເຮັດກິນນີ້ໄດ້ແລ້ວດຽວນີ້ເນາະ? ໄດ້ແລ້ວ ແຕ່ຍົກໜັກບໍ່ໄດ້. ແຕ່ວ່າຍົກຂອງໜັກປະເພດພວກອັນນີ້ນະຍັງບໍ່ໄດ້ເນາະ? ໂດຍ. ເອົ້າ ບາດນີ້ວົນມາທາງນີ້ກ່ອນບາດນີ້ເນາະ ອັນນ່າ ກ່ຽວກັບຄ່າໃຊ້ຈ່າຍນີ້ ທາງນ້ອງນີ້ເປັນຈັ່ງໃດເນາະ ໃຊ້ຈ່າຍທາງເອື້ອຍລະບໍ່ ຫຼືວ່າເປັນແບບໃດ? ຄ່າຜ່າຕັດຜ່າຫຍັງນະ ທີ່ຜູ້ໃຫຍ່ເພິ່ນຊ່ອຍມາ ແລ້ວເຈົ້າເອົາໄປໃຊ້ໜີ້ເພິ່ນບໍ່ ຫຼືວ່າແບບໃດນະ ເລົ່າໃຫ້ຟັງແດ່. ໂດຍ ໃຊ້ໜີ້ແຕ່ເອື້ອຍ ເອື້ອຍບອກບໍ່ໃຊ້ກ່ອນກໍໄດ້ ໄດ້ ໃຫ້ໄວ້ເຮັດກິນກ່ອນແບບນັ້ນ ຍັງບໍ່ມີຫຍັງກິນ. ໄວ້ໃຫ້ກິນ ໄວ້ແບບໃດເນາະ? ເອົາໄວ້ໃຊ້ແບບຊີ້ບໍ່? ໂດຍ ໄວ້ໃຊ້ຊື້ຫຍັງກິນແບບນັ້ນ. ເອື້ອຍນີ້ເອື້ອຍແທ້ບໍ່ ຫຼືວ່າເອື້ອຍທາງລູກພີ່ລູກນ້ອງ ເອື້ອຍຜູ້ໃຫຍ່ນະ? ເອື້ອຍນັ້ນເອື້ອຍລູກປ້າ. ເອື້ອຍລູກປ້າ. ໂດຍ ເອື້ອຍຜູ້ໜຶ່ງເອື້ອຍແທ້. ເອື້ອຍແທ້ນັ້ນເພິ່ນໃຫ້ເອົາໄວ້ໃຫ້ໃຊ້ກ່ອນຊັ້ນບໍ່? ໂດຍ. ເທົ່າກັບຕົວນີ້ທີ່ວ່າເງິນເຈົ້າຢືມມານັ້ນ 10 ລ້ານກີບນັ້ນ ຍັງບໍ່ທັນໄດ້ຈ່າຍບໍ່ ຫຼືວ່າຈ່າຍນຳແດ່? ຈ່າຍນຳແດ່ ຈ່າຍກິນ ຊື້ກິນນີ້ແຫຼະ. ເຈົ້າຈ່າຍໃຫ້ໃຜແດ່ນະ? ຈ່າຍເທົ່າໃດໄປແລ້ວ? ມັນກໍລືມຄືກັນ. ເອົ້າ ເຈົ້າບໍ່ຮູ້ນີ້ກໍ ອ້າຍນີ້ກໍຍອມແລ້ວ ເພາະວ່າເປັນເງິນເຈົ້າເດ້ ເຈົ້າເປັນຄົນດູແລ ບໍ່ແມ່ນບໍ່? ເພາະວ່າຢູ່ຄົນລະຄອບຄົວ ບໍ່ແມ່ນບໍ່ເນາະ? ຕອນນັ້ນໃຫ້ເອື້ອຍ ໄປຢູ່ໃຫ້ເອື້ອຍຈັບເງິນ. ໃຫ້ເອື້ອຍຈັບເງິນ ແຕ່ວ່າມັນກໍເປັນເງິນເຈົ້າ ແລ້ວກໍເງິນອອກເງິນເຂົ້າ ແລ້ວກໍເຮົາກໍຮັບຮູ້ນຳກັນຢູ່ ແຕ່ວ່າອ້າຍຢາກຮູ້ແຄ່ວ່າເຈົ້າໄດ້ໃຊ້ໜີ້ນຳຢູ່ບໍ່ຫັ້ນນະ ຕອນນີ້ນະ ຈະໃຊ້ນຳເພີ່ມຢູ່ບໍ່ ຫຼືວ່າບໍ່ໄດ້ໃຊ້ຫັ້ນນະ? ໃຊ້ແຕ່ເອື້ອຍຜູ້ນັ້ນ 2 ລ້ານ. ເຈົ້າຢືມລາວເທົ່າໃດຊັ້ນ? 5 ລ້ານ. ຢືມ 5 ລ້ານເນາະ. ໂດຍ. ແລ້ວກໍໃຊ້ລາວນະ 2 ລ້ານ. ໂດຍ. ບາດນີ້ນຳເຈົ້ານັ້ນ ທັນໄດ້ໃຊ້ລາວອີກ 3 ລ້ານຊັ້ນບໍ່? ແຕ່ວ່າເອື້ອຍຜູ້ແທ້ໆນັ້ນຢືມ ເຈົ້າກໍຢືມລາວ 5 ລ້ານ ຍັງບໍ່ໄດ້ໃຊ້ຜູ້ນີ້ກໍເນາະ. ໂດຍ. ລາວໃຫ້ກິນ. ເອົາງ່າຍໆຊະ ຄືເອື້ອຍເຈົ້າຍັງບໍ່ທັນໄດ້ລີບເນາະ. ໂອ້ ເອື້ອຍລາວຍັງບໍ່ທັນໄດ້ລີບ ກໍເລີຍເອົາໃຫ້ທາງນ້ອງໄວ້ຕິດໂຕ ແລ້ວກໍເອົາໄວ້ໃຊ້ກ່ອນ. ໂດຍ. ປະມານນີ້ເນາະ. ເທົ່າກັບຕົວນີ້ກໍມີເງິນເກັບທີ່ວ່າທີມງານອ້າຍມອບໃຫ້ ກໍຍັງເຫຼືອເທົ່າໃດຊະເນາະ? ມີຢູ່ 8 ລ້ານ. ມີຢູ່ 8 ລ້ານບໍ່ດຽວນີ້ນະ? ໂດຍ. ເອົາໃຊ້ທາງນັ້ນ 2 ລ້ານເນາະ. ເພາະວ່າທັງເບິດນັ້ນ ເພາະວ່າບໍ່ຊຽງມອບໃຫ້ສອງເທື່ອເດ້ພີ່ນ້ອງ. ຮອບແລກນັ້ນ 8 ລ້ານ ຮອບທີສອງກໍ 1 ລ້ານເນາະ. ແລ້ວກໍ ແຕ່ນ້ອງກໍເອົາກິນຢູ່ ຢືມເງິນນັ້ນແຫຼະ. ແມ່ນ ກໍປົກກະຕິຊື້ຢູ່ຊື້ກິນເນາະ ຊ່ວຍບຳລຸງ. ເອື້ອຍກໍບໍ່ໃຫ້ຊື້ກິນກັນ. ແມ່ນແລ້ວ ບຳລຸງເດີນ້ອງເດີ. ໂດຍ. ກິນແນວມີປະໂຫຍດຫັ້ນແຫຼະເນາະ ເພາະວ່າຮ່າງກາຍເຮົາຕອນນີ້ມັນຕ້ອງການສານອາຫານ ເພາະວ່າເຮົາປ່ວຍເດ້. ເຮົາປ່ວຍມາ. ໂດຍ ແຕ່ກີ້ນົມກໍບໍ່ຢາກກິນ ດຽວນີ້ກິນ ກິນໄດ້ແລ້ວ ກິນໄດ້ໝົດແລ້ວ. ກິນແຊບ. ຂະໜົມບໍ່ໄດ້ກິນເລີຍ ກິນຂົມຕອນບໍ່ສະບາຍ. ຂົມ ເຂົ້າກໍບໍ່ກິນ. ດຽວນີ້ໄດ້ຂົມບໍ່? ບໍ່ ດຽວນີ້ກິນຫຍັງກໍແຊບໝົດ. ຫຍັງກໍຢາກກິນໝົດ. ກິນໄດ້. ໃຊ້ລອງກິນເບິ່ງເຈົ້າຫາ ເບິ່ງ ອ້າຍຊິຈັບໃຫ້ ກິນໃຫ້ທາງຜູ້ໃຫຍ່ເພິ່ນເບິ່ງເນາະ ວ່າເປັນຈັ່ງໃດ. ມັນບໍ່ໄດ້ນັ້ນບໍ່? ມັນບໍ່ໄດ້ຂົມບໍ່ເຈົ້າ? ຂົມ ແຕ່ກ່ອນນີ້ຂົມປາກເນາະ. ໂດຍ ຂົມ. ໂອ້ ຕາຍ ກຸ້ງຍາກນະ. ເປັນຂະໜົມປະເພດອ່ອນຢູ່ພີ່ນ້ອງ ກິນໄດ້ງ່າຍຢູ່ດອກ. ຮືອນລາວກະເນາະ ໂອ້ໂດຍ ໝ່ອງກາງເລີຍ. ເປັນຈັ່ງໃດ ຂົມຢູ່ບໍ່? ລົດຊາດເປັນຈັ່ງໃດ? ແຊບ. ແຊບແລ້ວມັນເປັນແບບໃດ? ມັນຫວານບໍ່ ຫຼືວ່າແບບໃດ? ມັນຫວານເຄັມ ໆ ມັນຫວານເຄັມໆ ນົວໆ ໜ້ອຍໜຶ່ງ. ອ້າວ ສະແດງວ່າລົດຊາດຮ່າງກາຍກັບມາປົກກະຕິແລ້ວຊະເນາະ. ຄັນວ່າກິນອັນນີ້ເຂົ້າໄປເຄັມ ຫຼືວ່າຈາງ ຫຼືວ່າຂົມນີ້ ໂອ້ຍ ບໍ່ແມ່ນແລ້ວແບບນີ້ເນາະ. ເອົາ ຫັ້ນແຫຼະເນາະ ເອົາໄວ້ກິນເດີນ້ອງເດີ ບຳລຸງ. ແມ່ເຈົ້ານັ້ນໄປໄຮ່ເນາະ. ໂອ້ ຄ່ຳແລ້ວຍັງບໍ່ມາຢູ່ ປະມານຈັກໂມງ? ກັບເອື້ອຍລູກປານ ລະເມືອ 5-6 ໂມງ. ເພາະຫຍ້າມັນຂຶ້ນຫຼາຍ ສອງຄົນເຮັດ ເຮັດອັນເສຍຫຍ້າຊັ້ນບໍ່? ເພາະວ່າເສຍຫຍ້າໄຮ່ໄປໜ້ອຍເນາະ ຫຍ້າໄຮ່ຢາກຮົກແດ່. ຊ່ວງນີ້ກະຟ້າຝົນຕົກລົງຫຼາຍໄປຊີ້ນີ້ ຫຍ້າໄຮ່ຍັງລຸກຂຶ້ນຍັງຫຼາຍເດ້ເນາະ. ກໍຢູ່ກັບນ້ອງກໍດົນແລ້ວ ນ້ອງບໍ່ສະບາຍແລ້ວ ຫຍ້າມັນກໍຂຶ້ນຈະ ຄືວ່າກ່ອນມັນ 2-3 ມື້ຜ່ານມາກໍທັງບໍ່ດີເຂົ້າມາຢ້ຽມຕອນນັ້ນ. ມັນມາຊ່ວງນັ້ນກໍບໍ່ໄດ້ມາແລ້ວ ຊ່ວງໜຶ່ງບໍ່? ເງິນເທົ່າໃດກໍ 2 ລ້ານ. ອໍ ກໍມີເງິນມາມອບຢູ່ເນາະ. ເນາະ ເອົາ ອ້າຍມອບຕອນນັ້ນ 1 ລ້ານ ແລະ ພໍດີອ້າຍເບົາຫຼີອີກມາ. ຄັນຊິເວົ້າກໍມີແຕ່ອັນບໍ່ຊຽງກັບທາງເບົາດີນີ້ແຫຼະມາສົມທົບເນາະ. ໃຜຊະ ໝູ່ເຈົ້າບໍ່? ໂດຍ. ກັບອັນ ຄືວ່າໝູ່ເຈົ້າ ອັນນ້ອງປັອບນັ້ນ ກໍຄືວ່າເຈົ້າມາພີ້ແລ້ວ ລາວບໍ່ໄດ້ມາຢ້ຽມເລີຍບໍ່? ລາວຢ້ຽມແຕ່ຕອນນັ້ນ ຕອນນີ້ລາວບໍ່ໄດ້ມາແລ້ວ. ອໍ ຕອນເຈົ້າມາໃໝ່ນັ້ນ ລາວມາຢ້ຽມຢູ່ບໍ່? ຂ້ອຍຍັງເຈັບຢູ່ຫັ້ນ. ລາວມາຢູ່ເນາະ? ລາວມາຢູ່. ພໍຂ້ອຍເຊົາຍ່າງໄດ້ແລ້ວ ລາວເຂົ້າວຽກ ລາວບອກ ລາວຊິມາຢູ່. ຍັງບໍ່ໄດ້ມາເນາະ. ໂດຍ. ດີແລ້ວເນາະ ຮ່າງກາຍແຂງແຮງ ບໍ່ເປັນຫຍັງດອກໄປເນາະ. ເຂົາເຈົ້າແຂງແຮງກໍໄປຫຼິ້ນຢູ່ພຸ້ນເນາະ ຢ້ຽມຢາມໄປພຸ້ນກໍໄດ້ພີ່ນ້ອງ ເປັນຫຍັງ ເອີຍເນາະ. ຂາກໍຍັງມຶນໆຢູ່. ຄັນຢືນເຫິງແບບຊີ້ໄດ້ຊະເນາະ ເມື່ອຍຢູ່ບໍ່? ກໍບໍ່ໄດ້ເມື່ອຍປານໃດ. ມີແຕ່ເຈົ້າຫັ້ນນະ ພະຍາຍາມອອກກຳລັງກາຍຫັ້ນນະເນາະ. ໂດຍ. ພະຍາຍາມກາຍບຳບັດຮ່າງກາຍໃຫ້ອອກແບບ ຄືອອກກຳລັງກາຍແຫຼະ ມັນຈຶ່ງຊິໄດ້ມີເຫື່ອມີແຮງ. ຄັນວ່າມີແຕ່ນັ່ງແລ້ວກໍນອນ ນັ່ງລຸກນອນຈັ່ງຊີ້ນັ້ນ ຮັບຮອງໂລດ ມັນບໍ່ໄດ້ແຕກຕ່າງກັບຄົນທີ່ຊິເປັນເປ້ຍເປັນລອຍ. ໂດຍ ຕອນນັ້ນໄຫ້ເລີຍ ລຸກບໍ່ໄດ້. ຕອນນັ້ນບໍ່? ກິນເຂົ້າກໍບໍ່ໄດ້ ໄຫ້ ແມ່ບອກໄຫ້ຫຍັງ ໄຫ້ບໍ່ໄດ້ກິນເຂົ້າ ແມ່ບອກຈັກຊິເຮັດແນວໃດ ບໍ່ໄດ້ກິນເຂົ້າ. ຄືຕອນນັ້ນນັ້ນເຈົ້າເມື່ອຍແຮງແລ້ວຕອນນັ້ນເນາະ. ໂດຍ ຄິດວ່າຄືຊິບໍ່ໄດ້ຍ່າງບໍ່ໄດ້ແລ້ວບັດນີ້ ໂອ້ ແຕ່ແບບນັ້ນ. ຄົງຄິດເຈົ້າຂອງວ່າຊົງຊິຍ່າງບໍ່ໄດ້ແລ້ວ ຊົງຊິບໍ່ຫາຍດີຫາຍເຊົາ. ເນາະ ຕອນນັ້ນບໍ່ໄດ້ກິນເຂົ້າ. ຕອນນັ້ນມັນກະໜຶ່ງມາເຂົ້າບໍ່ໄດ້ກິນແດ່ ມັນກະເມື່ອຍເນາະ. ໂດຍ. ເຂົ້ານ້ຳບໍ່ໄດ້ກິນນີ້ກໍເມື່ອຍເປັນທຳມະດາເດ້ພີ່ນ້ອງເອີຍ. ແຕ່ວ່ານີ້ກໍນ້ຳໜັກກໍຊິລົງຫຼາຍເຕີບຢູ່ດອກເຈົ້າກໍເນາະ. ໂດຍ. ເອົາ ຊະແຫຼະພີ່ນ້ອງເອີຍເນາະ. ປາດໂທ້ ຂອງຄົວລາວກໍໂຄດດີໆນີ້ເນາະ. ຕອນນີ້ບໍ່ໄດ້ມີໃຜມານອນນຳບໍ່ ສະ ຢູ່ເຮືອນເຈົ້າ? ຢູ່ກັບແມ່ບໍ່? ແມ່ກັບຫຼານສາວນອນ. ກັບຫຼານສາວ. ໂດຍ. ແຕ່ກີ້ມີໝູ່ ດຽວນີ້ບໍ່ມີແລ້ວ. ເປັນຈັ່ງໃດ? ໝູ່ໝົດເອົາຜົວ. ໝູ່ເອົາຜົວ. ແຕ່ກີ້ເຮືອນຂ້ອຍເຕັມ ມີແຕ່ຜູ້ສາວ. ເຮືອນເຈົ້ານີ້ໄດ໋. ອໍ ແບບໝູ່ຄູ່ມາຫຼິ້ນນຳກັນຢູ່ນີ້ເນາະ. ເຂົານອນ ແຕ່ກີ້ເຂົານອນຢູ່ນີ້. ເອົາມານອນຢູ່ນີ້ເລີຍ. ໂອ້ ແບບຜູ້ແສບຜູ້ສາວໝູ່ຄູ່ມາຫຼິ້ນຢູ່ນີ້ແລ້ວ ບັດນີ້ກໍນອນຢູ່ນີ້ເລີຍ. ໂດຍ. ບັດນີ້ອັນວ່າ ເຂົາເອົາຜົວແລ້ວ ເຂົາເຈົ້າເອົາລູກເອົາຜົວເບິດແລ້ວ. ບາງຄົນກໍໄປເຮັດວຽກ. ໂອ້ ດຽວນີ້ເຂົາບໍ່ໄດ້ຢູ່ເຮືອນ. ກໍເລີຍບໍ່ມີໃຜບັດນີ້ເນາະ. ໂດຍ. ນັ້ນແຫຼະ ວັນເວລາມັນກະໄປຕາມການເວລາ ຄືເພິ່ນເວົ້າຫັ້ນແຫຼະ ມັນກະວັນເວລາເນາະ ໝູນວຽນໄປເລື້ອຍໆ ພີ່ນ້ອງ. ເອົາ ໂອເຄ ສາທຸນ້ອງເດີ. ອ້າຍມາເຫັນ ແລ້ວກະທາງພີ່ນ້ອງປ້າລຸງ ແລ້ວກະທາງຜູ້ໃຫຍ່ທີ່ເພິ່ນຊົດຊ່ອຍນີ້ ເພິ່ນເຫັນເຈົ້າແຂງແຮງດີຂຶ້ນສ່ຳນີ້ກະ ໂອ້ຍ ຖືວ່າເປັນບຸນກຸສົນ ແລ້ວກະດີໃຈນຳແລ້ວບັດນີ້ເນາະ. ນ້ອງເພິ່ນກັບມາແຂງແຮງແລ້ວພີ່ນ້ອງເອີຍ ຜູ້ຊ່ອຍເຫັນເພິ່ນກໍດີໃຈແລ້ວພີ່ນ້ອງເນາະ. ແລ້ວກໍໜຶ່ງມາທາງເຮົາກໍມາຢ້ຽມມາຢາມ ມາເຫັນແບບວ່ານ້ອງເພິ່ນຍ່າງໄດ້ ຈັກໜ້ອຍນີ້ກໍໜຶ້ງເຂົ້າໜຶ້ງນ້ຳ ເຮັດວຽກໄດ້ກໍສະບາຍແລ້ວພີ່ນ້ອງ. ແຕ່ວ່າໄລຍະນີ້ກໍຕ້ອງຍົກຂອງກໍຕ້ອງລະວັງແດ່ເນາະ ເພາະວ່າແຜມັນຍັງໃໝ່ຢູ່ເນາະ. ເອົາ ດີໃຈນຳ. ເອົາ ມີແຕ່ວ່າທ້າຍຄລິບ ນົບມືຝາກຂອບອົກຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່ເດີນ້ອງເດີ ທີ່ເພິ່ນຊົດຊ່ອຍທີ່ຜ່ານມາແຫຼະເນາະ. ໂດຍ. ຂອບໃຈເພິ່ນແດ່ ຫຼາຍໆເດີ ທີ່ມາຊ່ອຍນ້ອງມື້ນັ້ນຈົນໄດ້ມື້ນີ້. ນ້ອງດີໃຈຫຼາຍທີ່ມີທຸກຄົນທີ່ຊ່ອຍນ້ອງ ໃຫ້ນ້ອງຢືນໄດ້ໃນມື້ນີ້. ຂໍຂອບໃຈທຸກຄົນຫຼາຍໆເດີ ແລະ ເອື້ອຍໆ ປ້າໆ ທີ່ຊ່ວຍນ້ອງລຸກມື້ນີ້. ຂໍຂອບໃຈ ແລະ ຂໍໃຫ້ທຸກທ່ານມີຄວາມສຸກຫຼາຍໆ. ຂໍໃຫ້ຈັບທຳສິ່ງໃດ ຂໍໃຫ້ຈັບເປັນເງິນເປັນທອງ. ຂໍໃຫ້ຢູ່ດີມີແຮງ ຂໍສຸຂະພາບແຂງແຮງເດີ. ເອົາເນາະ ພີ່ນ້ອງເອີຍ ດີໃຈນຳບາດນີ້ເນາະ ແຂງແຮງ ແລ້ວກະສູ້ວຽກສູ້ງານ ເຮັດວຽກເຮັດງານ ຫາຢູ່ຫາກິນຕາມທົ່ວໄປແລ້ວບາດນີ້ເນາະ. ມີແຕ່ວ່າຫັ້ນແຫຼະ ອ້າຍຊິໄປວຽກຕໍ່ອີກກ່ອນຊະເດີ. ດີໃຈນຳນ້ອງເດີ ສູ້ໆ ຄືເກົ່າຄືເດີມໄດ໋ເນາະ. ໂດຍ. ໂອເຄ ນາຍຂໍໄມ້ແດ່. ໄປ ຫັ້ນແຫຼະ ເອົາ ສະບາຍດີທາງພີ່ນ້ອງກ່ອນເນາະ. ໄປພີ່ນ້ອງເອີຍ ດຽວຈັ່ງມາຢ້ຽມມາຢາມຖາມຂ່າວທາງນ້ອງເພິ່ນໃໝ່ອີກ. ມາມື້ນີ້ກະນີ້ແຫຼະເນາະ. ໂອ້ຍ ຍິ້ມແຍ້ມແຈ່ມໃສແຂງແຮງແລ້ວພີ່ນ້ອງ ຍ່າງໄດ້ແລ້ວ. ຖືວ່າສຸດສ່ຳນີ້ແຫຼະຄົນເຮົາບາດນີ້ເນາະ. ມີແຕ່ເຮົາປະຄັບປະຄອງດູແລບາດນີ້ຮ່າງກາຍ. ເອົາ ປິດໄປໂລດຫ້ອງຄົວເຈົ້ານ້ອງ ຈັກໜ່ອຍເປັດໄກ່ກະຊິເຂົ້າໄປອັນນີ້ ປິດໄວ້. ໄປ ບາດນີ້ເນາະ. ນັ້ນແຫຼະພີ່ນ້ອງເອີຍ. ອັນນີ້ເຮືອນລາວນີ້ພີ່ນ້ອງ ຢູ່ກາງທາງເລີຍ ຄັນຊິເວົ້າກະນີ້ແຫຼະ. ມັນເປັນເຮືອນຊົງແບບສະໄຕບູຮານ ເຮືອນເກົ່າເນາະ ຄັນຊິເວົ້າກະເຮືອນເກົ່າເຮືອນແກ່ ຢູ່ກັບທາງແມ່ກັບລູກສອງຄົນ ເຮືອນຫຼັງນີ້ກະພີ່ນ້ອງເນາະ. ນ້ອງເພິ່ນກະແຂງແຮງດີແລ້ວພີ່ນ້ອງເອີຍ. ເອົາ ບາດນີ້ເນາະ ດີແລ້ວເນາະ ສຸຂະພາບຮ່າງກາຍແຂງແຮງ ກະເຮັດວຽກເຮັດງານຕໍ່ໄປບາດນີ້ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປອີກຄືເກົ່າຄືເດີມເດີເນາະ. ຟ້າຝົນປ່ອຍປາຍລົງເມັດມາອີກແລ້ວພີ່ນ້ອງເອີຍ. ປ້າ ບໍ່ຢຸດບໍ່ເຊົາ ບໍ່ພັກຜ່ອນເລີຍນີ້ເນາະ ບໍ່ເມື່ອຍບໍ່ເນາະ. ເອົາເນາະ ສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ທັງຜູ້ຊົມ ທັງຜູ້ເປັນກຳລັງໃຈໃຫ້ ກົດໄລກົດແຊນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ລາພີ່ລານ້ອງໄປກ່ອນເນາະ. ສະບາຍດີ ສະບາຍດີພີ່ນ້ອງເນາະ.